ບັກເຜັດຈະບໍ່ພໍ ເອົາມາຫຼາຍນະ. ກິນເຂົ້າປຸ້ນຊິແບບເມື່ອເຮືອນຫິວເລີຍຄ່ະ ບາງທີຫິວເຂົ້າ ກ້ອງເຮົາ ຂອງເຈົ້າບໍ່ນ້ຳໜາຫຼາຍເນາະ ຂອງຂ້ອຍລາວໃສ່ຫຼາຍ ປະມານນັ້ນ ຂ້ອຍບໍ່ໄດ້ມັກເລີຍ. ໃຜຊິໄປກິນບຸບເຟເດີ 3 ໂມງໄປແລ້ວບໍ່ຕ້ອງກິນຫຍັງ ໂພດໄປ ຕ້ອງກິນຫຼາຍໆເນາະ. ກະເຜັດເດີ ມັກກະເຜັດເຫລອ? ກະເຜັດ ກະເຜັດ ເຂົາບໍ່ກິນເຜັດເນາະ. ເບິ່ງອັນນັ້ນ ອັນນັ້ນໃສ່ໝາກເຜັດ ອັນໝາກເຜັດກ່ຽວອີກ. ທຸກຄົນຈະວ່າ 3 ໂມງກໍກິນ 6 ໂມງກໍກິນ ໄປຫ້ອງກໍຍັງກິນອີກ. ໄປຫ້ອງກິນ ປານນັ້ນກໍຍັງບໍ່ຕຸ້ຍເນາະ. ບໍ່ເພື່ອແມ່ແກ້ວຂອງຂ້າເລີຍ. ເອົາໝາກເຜັດຂ້ອຍກັບໄປໃສລະ? ໜ່ວຍຂອງເຈົ້າໜ່ວຍໃດ? ຢ່າປົນກັນເດີ. ຢ້ານແຕ່ເຂົາເອົາຂອງເພິ່ນ. ຢ້ານບໍ່? ມາກິນເຂົ້າປຸ້ນແຫຼະ ເອົາໝາກຖົ່ວກັບກະປິ ເອົາໄປກິນກັບເປັດເນາະ ແຊບ. ແຊບບໍ່? ແຊບ ແຊບ ແຊບຢູ່ຫວາ? ແຊບ. ຂ້ອຍມາຊື້ນ້ຳຕານກັບໝາກນາວ ໃສ່ນ້ຳຕານ. ເພາະວ່າອີ່ສັນກິນຫວານ. ງົວໂຕນີ້ຫັ້ນຍັງບໍ່ໄດ້ຂາຍ ໂຕຂາວ ໂຕຂາວ ຕະຫຼາດກໍໃສ່ແຕ່ແບບ ມາ ມີແຕ່ລູກຄ້າແປກເນາະ. ເນາະ ລູກຄ້າກໍບໍ່ແປກ ລູກຄ້າ ລູກຄ້າ. ວຂ້ອຍຍອມຮັບແລ້ວ ຂ້ອຍຊິໄປເອົານ້ຳເຊື້ອຕ່າງປະເທດມາຝັງເຮັດກິບເປັນລູກຂ້ອຍ. ເອົາລອງໄປເຮັດເບິ່ງ ຜົວເຈົ້ານະ ປະມານແສນປາຍ ເຮັດຢູ່ໄທເດ້ ເຂົາເຈົ້າຈະປູກເຊື້ອໃຫ້. ເຫັນເຂົາເຮັດ ເຂົາເອົາລູກແຝດເລີຍ. ແສນປາຍ ແສນໜຶ່ງ. ເງິນເອົາວ່າແມ່ເຮົາ ລັກລູກຝຣັ່ງມາລ້ຽງບໍ່? ລັກລູກຝຣັ່ງມາລ້ຽງບໍ່? ອາຟຣິກາ ມັນເອົາຜົວເກົາຫຼີ ໄດ້ລູກຫົກຄົນ. ຂ້ອຍເວົ້າມື້ເຊົ້ານະ ຂ້ອຍເວົ້າຍັງບໍ່ສຸດນະ ແລ້ວຜູ້ທີເຈັດກຳລັງຊິເກີດ. ລູກມັນນະ ຕາຍ ຜູ້ກົກຫັ້ນນະ ຄືແມ່ດຳແທ້ດຳວະ. ແລ້ວຜູ້ທີສອງ ທີສາມ ທີສີ່ມາລະ ທີຫ້າມາລະ ຂາວ ຂາວ ໜ້າຕາກໍອອກເປັນເກົາຫຼີ. ນ້ຳເຊື້ອແມ່ມັນໃຫຍ່ ແມ່ເປັນຄົນເກົາຫຼີ. ແມ່ເປັນອາຟຣິກາ. ເພາະວ່າບໍ່ເຮັດຫຍັງ ເອົາແຕ່ລູກເນາະ ເຈັດຄົນ. ບາງທີເຂົາຢາກໄດ້ລູກຫຼາຍຄົນເນາະ. ນີ້ຄືສຽງເຮົາສອດກັນນະ ມີສຽງເຕັ້ນ. ຄັນແມ່ນຢູ່ເຮືອນ ເຮົາໄປເອົາເຫຍື່ອມາກິນກັບນ້ຳເຂົ້າປຸ້ນລ້ານ. ເຂົາເຈົ້າຕັກໄປໃສ່ມັນຈະໝົດ ແບ່ງໃຫ້ເອື້ອຍໃຫ້ນ້ອງ. ຢູ່ໄກກັນບໍ່? ສູດມັນກ່ຽວມາເປັນມັນອີສານຄື ໃນເມຍລະ ເປັນເມັດຄືຕິດກັບຜົມ ໄດ້ແລ້ວ ລູກລາວກໍຜູ້ງາມຕົວະ ລາວຈະຢູ່ຈັກຄົນບໍ່? ໄດ້ຢູ່ສາມຄົນ ມີແຕ່ ຜູ້ຍິງສອງຫວາ? ຜູ້ຍິງສອງຄົນຍັງບໍ່ຂາວເທົ່າຜູ້ຊາຍຄົນດຽວ. ບໍ່ ຜູ້ທີສອງ ຜູ້ທີສອງຍັງບໍ່ເຫັນເທື່ອ. ຜູ້ນີ້ເຫັນແຕ່ ຫາກໍມາແຕ່ກີ້ຫວ່າງເດືອນ ຕົ້ນເດືອນ. ພວກຄັນແມ່ນເອື້ອຍກັບພວກເປັນນາງແບບ. ບໍ່ ລູກສາວຫຼ້າ ລູກສາວຫຼ້າ ຄືເປັນນາງແບບ ເອົາ ຄືສູງ ຫຸ່ນດີເນາະ ຫຸ່ນດີ ໄດ້ໂຫດ. ຂ້ອຍວ່າຢູ່ວ່າ ມັນຄືນຸ່ງຊຸດຄືແບບນັກຮຽນອັນນັ້ນນະ ນັກຮຽນ ນັກຮຽນ ມ. ເດືອນໜຶ່ງລະ ເດືອນໜຶ່ງ. ເອີ ແມ່ນໃຜເປັນເອື້ອຍລະ? ຜູ້ຍິງ ຜູ້ຍິງ ຜູ້ຍິງເປັນເອື້ອຍ ເປັນເອື້ອຍ.